ສະບາຍດີ, ສຳລັບຄລິບວິດີໂອນີ້ ຂ້າພະເຈົ້າຈະມາສອນການແກ້ໂຈດຂໍ້ທີສາມ, ເຊິ່ງວ່າໂຈດຂໍ້ທີສາມນີ້ ເຮົາຈະໄດ້ແນະນຳ ຫຼືວ່ານຳສະເໜີການນຳໃຊ້ຊັບຄິວຣີ ເຊິ່ງນ້ອງນັກສຶກສາຫຼາຍຄົນ ຫຼືວ່າຜູ້ທີ່ກຳລັງຕິດຕາມຄລິບວິດີໂອ ຫຼາຍໆຄລິບວິດີໂອຂອງຂ້າພະເຈົ້າທີ່ຜ່ານມານັ້ນ ອາດຈະສົງໄສວ່າຊັບຄິວຣີແມ່ນຫຍັງ? ເຊິ່ງວ່າຊັບຄິວຣີ ຖ້າຫາກວ່າເວົ້າແບບພາສາພື້ນບ້ານຂອງເຮົາ ເອີ້ນວ່າຄິວຣີຂອງຄິວຣີ ຄືຊັບຄິວຣີກໍແມ່ນ ຖ້າຫາກວ່າເອົາແບບທີ່ໃຫ້ເຂົ້າໃຈງ່າຍໆ ກໍຄືຊີເລັກຊ້ອນຊີເລັກ ເອົາແບບນີ້ຊະເນາະ ເອີ້ນວ່າຊີເລັກຊ້ອນຊີເລັກ ເຊິ່ງວ່າໃນຊັບຄິວຣີນີ້ ເຮົາສາມາດມີໄດ້ຫຼາຍໆຊັບຄິວຣີ ຈະເປັນຊີເລັກຊ້ອນຊີເລັກ ຊ້ອນຊີເລັກ ຊ້ອນຊີເລັກ ອີກຫຼາຍໆຊັ້ນ. ເຊິ່ງວ່າຄລິບວິດີໂອນີ້ ຂ້າພະເຈົ້າຈະມາສອນຊັບຄິວຣີແບບ ເຂົາເອີ້ນວ່າຂັ້ນພື້ນຖານກໍວ່າໄດ້. ເຊິ່ງວ່າວິທີການຂຽນຊັບຄິວຣີນັ້ນເປັນຄືແບບໃດນັ້ນ ເຮົາມາຕິດຕາມກັນເລີຍເນາະ. ເຊິ່ງໂຈດຂໍ້ທີສາມຂອງເຮົາບອກວ່າ ຈົ່ງສະແດງຂໍ້ມູນພະນັກງານຜູ້ທີ່ມີເງິນເດືອນລະຫວ່າງ 2 ລ້ານຫາ 3 ລ້ານ 5 ວ່າມີຈັກຄົນ. ເຮົາມາເບິ່ງກັນເລີຍເນາະ. ກ່ອນອື່ນ ສຳລັບຮູບແບບການສະແດງຂໍ້ມູນນັ້ນແມ່ນ ເຮົາໃຊ້ຄຳສັ່ງຊີເລັກ. ຂ້າພະເຈົ້າຈະຊີເລັກດາວ ຟອມ ຕາຕະລາງເອັມພລອຍຢີ. ຖ້າຫາກວ່ານັກສຶກສາຄົນໃດ ຫຼືວ່າໝູ່ເພື່ອນຄົນໃດທີ່ຍັງບໍ່ທັນມີດາຕາເບສ ເຊິ່ງຂ້າພະເຈົ້າຈະກັອບປີ້ໄຟລ໌ດາຕາເບສທີ່ຂຽນເປັນສະຄຣິບໄວ້ໃຫ້ແລ້ວ, ສາມາດເອົາໂຄດພວກນີ້ໄປຣັນໃນເຄື່ອງຂອງຕົນເອງໄດ້ ແລ້ວກໍສາມາດຂຽນຕາມຄລິບວິດີໂອທີ່ຜ່ານມາໄດ້ເລີຍ. ສຳລັບການຂຽນຄິວຣີຕໍ່ໄປນີ້ແມ່ນ ຂ້າພະເຈົ້າຈະຊີເລັກດາວ ຟອມເອັມພລອຍຢີ ແລ້ວບອກວ່າ ເງິນເດືອນຂອງເຮົາຢູ່ໃນຊ່ວງ ເຮົາຈະໃຊ້ຄຳວ່າ ຊີເລັກດາວ ຟອມເອັມພລອຍີ ແວ ຈາກເງິນເດືອນ ໃຫ້ເຂົ້າໃຈກັນຄືແບບນີ້ ຈາກເງິນເດືອນ ຈາກເງິນເດືອນ 2 ລ້ານ ຈາກເງິນເດືອນ 2 ລ້ານ ເຊິ່ງວ່າຮູບແບບການຂຽນໂຕນີ້ຈະເປັນການຄິວຣີແບບທຳມະດາ ໂຕນີ້. ໂຕນີ້ຈະເປັນການຄົ້ນຫາຂໍ້ມູນແບບການໃຊ້ຄິວຣີແບບທຳມະດາ. ຖ້າຫາກວ່າກົດໄປທີ່ຣັນແລ້ວ ຈະເຫັນໄດ້ວ່າພະນັກງານຜູ້ທີ່ມີເງິນເດືອນໃນລະຫວ່າງ 2 ລ້ານຫາ 3 ລ້ານນີ້ ຈະມີຢູ່ສາມຄົນ. ອັນນີ້ແມ່ນວິທີທີໜຶ່ງທີ່ການຄົ້ນຫາຂໍ້ມູນແບບລະຫວ່າງຂໍ້ມູນໃດໜຶ່ງຫາຂໍ້ມູນໃດໜຶ່ງ, ເຊິ່ງເຮົາສາມາດຂຽນໃນຮູບແບບແບບນີ້ກໍໄດ້ ຫຼື ເຮົາສາມາດຂຽນໄດ້ອີກຮູບແບບໜຶ່ງ ກໍຄືເຮົາຈະປ່ຽນຢູ່ບ່ອນນີ້ເປັນບີທະວີນ ບີທະວີນ ແອນ ເຮົາຈະປ່ຽນຢູ່ບ່ອນເງື່ອນໄຂ ບໍ່ແມ່ນເງື່ອນໄຂ ເຂົາເອີ້ນວ່າຕົວດຳເນີນການທາງຄະນິດສາດ ຫຼືວ່າທາງຕົວປຽບທຽບນີ້. ຕົວດຳເນີນການທາງຕັກກະສາດເນາະ. ເຊິ່ງວ່າຕົວນີ້ເຮົາຈະປ່ຽນໃນພວກເຄື່ອງໝາຍພວກນ້ອຍກວ່າ ຫຼື ເທົ່າກັບ ໃຫຍ່ກວ່າ ຫຼື ເທົ່າກັບນີ້ ມາເປັນບີທະວີນ ແລ້ວ ໃສ່ຄ່າທີ່ເຮົາຕ້ອງການຢາກຈະຄົ້ນ ແລ້ວຕາມດ້ວຍຄຳວ່າ and ແລ້ວຕົວນີ້ເປັນຄ່າສຸດທ້າຍທີ່ເຮົາໃຊ້ໃນການຄົ້ນຫາ. ເຊິ່ງວ່າການຂຽນ query ແບບສອງຮູບແບບແບບນີ້ ເຮົາກໍຈະໄດ້ຜົນຮັບແບບດຽວກັນ, ເຊິ່ງ result ຕົວທີໜຶ່ງກໍຈະມີສາມຄົນທີ່ມີເງິນເດືອນໃນລະຫວ່າງນີ້, result ທີສອງກໍມີເງິນເດືອນໃນລະຫວ່າງເຊັ່ນດຽວກັນ. ເຊິ່ງວ່າຂ້າພະເຈົ້າຈະປະຍຸກໃຊ້ໂຄດພື້ນຖານຕົວນີ້ມາເປັນການນຳໃຊ້ sub query. ຖ້າຫາກວ່ານັກສຶກສາຄົນໃດ ຫຼືວ່າໝູ່ເພື່ອນຄົນໃດຫາກບໍ່ເຂົ້າໃຈໃນການນຳໃຊ້ sub query ນີ້ ກໍສາມາດຄອມເມັນ ຫຼືວ່າສົ່ງ Messenger ຫຼືວ່າສົ່ງ message ມາຫາຂ້າພະເຈົ້າໄດ້ໂດຍຕົງ. ຖ້າຫາກວ່າການອະທິບາຍໃນຄລິບວິດີໂອອາດຈະບໍ່ຈະແຈ້ງ ກໍສາມາດຖາມໄດ້ດ້ວຍຕົວເອງເລີຍ. ເຊິ່ງວ່າຊ່ອງທາງໃນການຕິດຕໍ່ນີ້ກໍຈະເປັນ Facebook ຫຼື WhatsApp ຫຼືເປັນເບີໂທກໍໄດ້. ຖ້າຫາກວ່າຜູ້ໃດສົນໃຈກໍແມ່ນສາມາດຕິດຕໍ່ມາໄດ້ໂດຍຕົງເນາະ. ຕໍ່ໄປຂ້າພະເຈົ້າຈະປະຍຸກໃຊ້ໂຄດສອງວິທີນີ້ ຈະປະຍຸກໃຫ້ເປັນ sub query. ກ່ອນອື່ນ ຂ້າພະເຈົ້າຈະ copy ເອົາໂຄດສ່ວນນີ້ ແລ້ວປ່ຽນຕົວນີ້ ປ່ຽນເຄື່ອງໝາຍ star ຫຼືວ່າເຄື່ອງໝາຍດາວນີ້ເປັນ salary ແລ້ວຈະຄັດສອງຊຸດຄຳສັ່ງນີ້ໄວ້ ແລ້ວຈະຣັນຜົນຮັບຕົວນີ້. ເຊິ່ງວ່າຜົນຮັບຂອງເຮົາດຽວນີ້ ເຮົາມີຢູ່ສາມແຖວ, ເຮົາຈະຮູ້ຍອດເງິນ 2 ລ້ານ 2 ລ້ານ 5 ແລະ 3 ລ້ານ ມີຢູ່ສາມແຖວ. ແລ້ວບັດນີ້ ເຂົາບອກວ່າເຂົາຢາກຮູ້ລາຍລະອຽດ ຫຼືວ່າລາຍຊື່ຂອງພະນັກງານຜູ້ທີ່ມີເງິນເດືອນຢູ່ໃນລະຫວ່າງ 2 ລ້ານຫາ 3 ລ້ານນີ້ ວ່າມີໃຜແດ່. ເຊິ່ງວ່າຂ້າພະເຈົ້າຈະປະຍຸກໃຊ້ໂຄດຕົວນີ້ select ດາວ from tb employee where salary in ແລ້ວຂ້າພະເຈົ້າຈະກັອບໂຄດທາງດ້ານລຸ່ມນີ້ມາວາງໃສ່ໃນສ່ວນຂອງເຄື່ອງໝາຍໃນວົງເລັບນີ້ ແລ້ວຈະຣັນໂຄດຊຸດນີ້ໃຫ້ເບິ່ງວ່າຜົນຮັບເປັນຄືແນວໃດ. ໃນເມື່ອເຮົາກົດໄປທີ່ປຸ່ມຣັນແລ້ວ ກໍຈະເຫັນໄດ້ວ່າ ຜົນຮັບທີ່ໄດ້ນີ້ກໍຈະຄືກັນກັບຜົນຮັບທີ່ເຮົາໄດ້ນຳໃຊ້ສອງຊຸດຄຳສັ່ງທີ່ຂຽນໃນກ່ອນໜ້ານີ້. ສຳລັບວິທີການເຮັດ sub query ນີ້ ຂັ້ນຕອນທຳອິດຄືໃນປະສົບການການເຮັດວຽກຕົວຈິງ ເຊິ່ງວ່າຂ້າພະເຈົ້າຈະຖ່າຍທອດຕໍ່ໄປນີ້ແມ່ນ ກ່ອນອື່ນ ກ່ອນທີ່ເຮົາຈະເຮັດ sub query ໄດ້ ເຮົາຕ້ອງໄປສຶກສາເຖິງຫຼັກການບາງຢ່າງຄ່າວໆຂອງ sub query ເຊິ່ງວ່າບາງຕຳລາບອກວ່າ sub query ຈະສາມາດ return ໄດ້ພຽງຄ່າດຽວ ຫຼືບາງຕຳລາກໍບອກວ່າການຂຽນ sub query ຖ້າຫາກວ່າຢາກໃຫ້ຜົນຮັບ ຫຼືວ່າ result ນັ້ນອອກມາຫຼາຍໆແຖວ ເຮົາຈະໃຊ້ເຄື່ອງໝາຍເທົ່າກັບບໍ່ໄດ້. ຖ້າຫາກວ່າເຮົາໃຊ້ແບບນີ້ ຖ້າເຮົາບອກວ່າໄປຄົ້ນຫາເອົາພະນັກງານທັງເບິດ ໂດຍເງິນເດືອນນີ້ຈະເທົ່າກັບຜົນຮັບຂອງ query ທີ່ຢູ່ທາງໃນນີ້ ແມ່ນຖ້າຫາກເຮົາໃຊ້ເທົ່າກັບນີ້ ຕົວພາສາ SQL ຫຼືວ່າຊຸດຄຳສັ່ງເຮົານີ້ກໍຈະບໍ່ຜ່ານ ເພາະວ່າ sub query ນີ້ ຖ້າຫາກວ່າຕ້ອງການຢາກຈະ return ຫຼາຍໆຄ່າ ຫຼືວ່າຢາກໄດ້ຜົນຮັບຫຼາຍໆແຖວນັ້ນ ເຮົາ ຈະບໍ່ໃສ່ເຄື່ອງໝາຍເທົ່າກັບ, ເຮົາຈະໃສ່ຄຳວ່າ in. ໃນຄຳສັ່ງນີ້ໃຫ້ເຂົ້າໃຈເປັນສອງສ່ວນ, ສ່ວນທີໜຶ່ງກໍຄື ຕັ້ງແຕ່ select ດາວ from employee where salary ໃນສ່ວນໂຕນີ້ກໍຄືເຮົາຈະເອົາພະນັກງານທັງເບິດ ດຶງເອົາມາເບິດທຸກຄໍລຳ ທຸກຄໍລຳ ຈາກຜູ້ທີ່ມີເງິນເດືອນໃນນີ້ ເຊິ່ງວ່າໃນນີ້ກໍຄືເຮົາຈະມີເງິນເດືອນແຕ່ລະຫວ່າງ 2,000 ຫາ 3,000 ເຊິ່ງຈະມີຈັກຄົນກໍຈະລິດເອົາ ຈະດຶງເອົາຂໍ້ມູນໃນສ່ວນນັ້ນມາໃສ່ໃນຕອນນີ້. ຢ່າລືມວ່າຖ້າຫາກວ່າເຮົາຢາກຈະເຮັດ sub query ໄດ້ ອັນທີໜຶ່ງເຮົາຈະຕ້ອງຮູ້ກ່ອນວ່າ query ຂອງເຮົານີ້ຈະປະກອບມີຫຍັງແດ່ ແລະ ໂຈດຂອງເຮົາຕ້ອງການຫຍັງ ແລ້ວເຮົາຈະຄ່ອຍໆວິເຄາະໄປນຳກັນເທື່ອລະໜ້ອຍ. ສຳລັບຄລິບວິດີໂອນີ້ ຂ້າພະເຈົ້າຂໍຈົບພຽງເທົ່ານີ້. ຂໍຂອບໃຈສຳລັບການຕິດຕາມຮັບຊົມ ແລະ ຮັບຟັງ. ຂໍຂອບໃຈ.